ແນວທາງນີ້ ບັນຍາກາດ ບັນຍາກາດຕອນເດິກ ບໍ່ທັນເດິກເນາະ 11 ໂມງໃດ ປາກໍຖືວ່າບໍ່ໄດ້ເນາະມື້ນີ້ ປະມານ 30 ໂລ ກິນນີ້ແຫ້ງໝົດລະ. ເອີຍ ລຸ້ນໃດນະ ໂອ້ຍ ອີພໍ່ອີແມ່ເອີຍ ນີ້ບ້ານເຮົາບໍ່ຈວບແລ້ວແບບນີ້ນະເດີ ນີ້ຈວບແລ້ວ ແຕ່ວ່າຢູ່ນ້ຳກະນີ້ຍັງມີຫຼາຍ. ບັນຍາກາດເດີ ເປັນບັນຍາກາດລອບໆ ເລື່ອງຊິໄປຫາສ່ຽວກັນ. ອັນນີ້ຊິເປັນບ່ອນນອນ ຕູບນອນ ໄປຫາສ່ຽວກັນເດີ. ໄຫ້ລະເຕ້ ຄົວປາຕັ້ງແຕ່ 5 ໂມງ ເທົ່າດຽວນີ້ຍັງບໍ່ແລ້ວ. ມັນຈະໄດ້